ລ່າສຸດກາຍເປັນພະນັກງານຂາຍກ່ອງສັນຍານ LD TV ໄປແລ້ວເນາະ. ຈາກທີ່ໂພສລົງໄປກ່ຽວກັບແນະນຳລູກຄ້າ FC ແລະ ຄົນອື່ນໆທີ່ບໍ່ສະດວກ ຫຼື ເບິ່ງບານໂລກຈາກກ່ອງອັນລາວທີວີ ຫຼືວ່າອັນນະແອັບລາວທີວີບໍ່ໄດ້ນະ ເຮົາມີໂຕນີ້ ຄືຂ້ອຍໃຊ້ຢູ່ປະຈຳ ຄືກ່ອງຮັບສັນຍານອັນເປັນເຄເບິນນີ້ແຫຼະ ຂອງ LD TV ເດີ ທີ່ມັນຈ່າຍປີລະ 250,000 ເທົ່ານັ້ນປີໜຶ່ງນະ. ຂ້ອຍເລີຍມາເບິ່ງຢູ່ຊ່ອງ 24 ແລ້ວເຫັນມັນຖ່າຍທອດສົດໄດ້ ແຕ່ມັນເປັນພາສາອັງກິດ ແລະ ໂພສລົງວ່າແນະນຳໃຫ້ໃຜມີກ່ອງໂຕນີ້ລະເບິ່ງໄດ້. ແລະ ສຸດທ້າຍແລ້ວລູກຄ້ານີ້ ໂອ້ຍ ເບິ່ງນີ້ໆ ຄອມເມັນນີ້ ຄອມເມັນນີ້ ແປງທີວີກໍມີນີ້ ມີຂາຍບໍ່ ອີ່ຫຍັງຕ່າງໆ. ຂ້ອຍບໍ່ແມ່ນພະນັກງານຂາຍເດີ ຂ້ອຍແຄ່ແນະນຳວ່າໃຜມີກະເບິ່ງໄດ້ ເບິ່ງບານໂລກຫັ້ນນະ. ອັນນີ້ LDB ຄວນຂອບໃຈຂ້ອຍເດ້ LD TV ຄວນຂອບໃຈຂ້ອຍເນາະ ບໍ່ແມ່ນພະນັກງານຂາຍເຂົາ ບໍ່ແມ່ນພະນັກງານຂອງເຂົາ ເຮົາແຄ່ຜູ້ໜຶ່ງທີ່ຮັບຊົມ ແລະ ເຫັນວ່າມັນມີປະໂຫຍດ. ຖ້າທຸກຄົນຢາກເບິ່ງບານໂລກ ຄືເບິ່ງຊ່ອງນີ້ໄດ້ເນາະ ຊ່ອງ 24 ຂອງກ່ອງ LD TV ໂອເຄເນາະ.